ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ, ມື້ນີ້ທາງຊ່ອງຮັກຄົນລາວ ຊິພາພວກທ່ານເຂົ້າໄປທອດກະຖິນທີ່ວັດບ້ານນ້ຳແຈ້ງ ເມືອງໂພນໂຮງ ແຂວງວຽງຈັນເນາະ. ນີ້ຊື່ວັດເພິ່ນເດີ ຊາວບ້ານນ້ຳແຈ້ງ. ເອົາ ຍິ້ມງາມໆ ໂດຍແມ່ນແລ້ວ. ຖ່າຍຮູບໃຫ້ກັນເບິ່ງຊັ້ນນະເນາະ. ຖ່າຍໄປເບິ່ງ. ໂອ້ ງານໃຫຍ່ພີ່ນ້ອງ ງານໃຫຍ່ ຄົນຫຼາຍ ພາບລວມ ຖ່າຍຝາກໃຫ້ພໍ່ແມ່ພີ່ນ້ອງທີ່ຢູ່ທາງສະຫະລັດອາເມລິກາໄດ້ເບິ່ງ ໂດຍສະເພາະຄອບຄົວນາງແສງ ແສງຈັນ ແສງເງິນ ຢູ່ລັດເທັກຊັສເນາະ. ເພິ່ນຈະເປັນຜູ້ອຸປະຖຳຄ້ຳຊູ ເປັນເຈົ້າພາບ ແລ້ວກະລວມເຖິງພໍ່ແມ່ພີ່ນ້ອງປະຊາຊົນໃນບ້ານນ້ຳແຈ້ງ ເມືອງໂພນໂຮງເນາະ ທຸກຄົນໄດ້ຮ່ວມກັນເປັນເຈົ້າພາບ. ໂອ້ຍ ມີແຕ່ຕົ້ນງາມໆເນາະ ຕົ້ນກະຖິນນີ້ເນາະ. ສາວກໍງາມ ຕົ້ນກະຖິນກໍງາມ. ຕົ້ນກະຖິນເດີພີ່ນ້ອງເດີ ເອົາບຸນເອົາທານນຳກັນເດີ ເອົາບຸນເອົາສິນນຳກັນ ມີແຕ່ຕົ້ນງາມໆ. ເຈົ້າສັດທາ. ສະບາຍດີ ເອົາກິນອອກກ້ອງໃຫ້ເບິ່ງແດ່ ກິນອອກກ້ອງໃຫ້ແດ່ ເຂົ້າປຸ້ນແຊບໆເດີພີ່ນ້ອງເດີ ພີ່ນ້ອງລາວທີ່ຢູ່ຕ່າງປະເທດ ມາກິນນຳກັນ ໄດ້ໄປຕ່າງປະເທດເດີ ຜູ້ໃດເຂົ້າກ້ອງ ມີແຕ່ສາວໂສດນີ້ນະ ນີ້ຊັ້ນລະບໍ່ ເພິ່ນໄດ້ຍິນແລ້ວເດີນີ້ເດີ ຕິດຕໍ່ເຂົ້າມາເດີພີ່ນ້ອງເດີ ມີແຕ່ຜູ້ງາມໆ. ອັນນີ້ຢູ່ໃນງານ ດຽວພາພໍ່ແມ່ພີ່ນ້ອງໄປເບິ່ງໂຮງທານເພິ່ນກ່ອນເນາະ. ຂ້າພະເຈົ້າກໍເປັນຊ່ອງນ້ອງໃໝ່ເດີ ຊ່ອງຮັກຄົນລາວ ຖ້າໃຜໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດຕິດຕາມ ກົດຊັບສະໄຄຣບ໌ໃຫ້ຂ້າພະເຈົ້າແດ່ເດີ. ອ້າວ ຜູ້ໃດຊິຊື້ນ້ຳກໍມາເດີ ນີ້ເພິ່ນເຮັດໂຮງທານເດີພີ່ນ້ອງ. ໂດຍ ເອົາເອີ້ນພີ່ນ້ອງຕ່າງປະເທດໄປກິນນະ. ມາເດີ ກິນຂົ້ວໝີ່ ກິນເຂົ້າຈີ່ໃສ່ນົມເດີ. ແນ່ ໃສ່ນົມເດີພີ່ນ້ອງເອີຍ ມາເດີ ແຊບໆ ແຊບໆ ຊ່ອງຕ່າງປະເທດເດີ. ອັນນີ້ເປັນເຂົ້າຈີ່ ເປັນນ້ຳ ເປັນນົມເດີພີ່ນ້ອງ ໂຮງທານ ຜູ້ເພິ່ນມີໃຈບຸນໃຈສັດທາ ນີ້ແຫຼະປະເພນີບ້ານເຮົາ. ມີແຕ່ຂອງແຊບໆເນາະ ຂອງແຊບໆ ພີ່ນ້ອງ. ໂອ້ຍ ຜູ້ໃດລະ ເວົ້າໃຫ້ຟັງເລີຍເດີ ຜູ້ໃດລະ ຢ່າໃຫ້ໄປຄິດກ່ອນເດີ. ຢູ່ນຳກັນເຊັ່ນຈົນວ່າ ເບິ່ງພີ່ເລັງເບລລີກິນຢູ່ພຸ້ນນະ ກິນຢູ່ພຸ້ນຕ້ອງເຂົາເຫັນ ແຈວັດແຈອັນ ເອົາສາວ ພວກສາວ ສາວເສື້ອເຫຼືອງນີ້ອອກກ້ອງແດ່ ບໍ່ໄດ້ຖ່າຍນິ່ງ ຖ່າຍອອກກ້ອງ. ສະບາຍດີ. ນີ້ແຫຼະ ໂດຍ ສາທຸເດີ. ດຽວຂໍອະນຸຍາດຖ່າຍວິດີໂອກ່ອນເດີ ດຽວຊິມາຖາມຄວາມຫຼັງ. ສະບາຍດີທຸກຄົນ. ສະບາຍດີ ສະບາຍດີ ສະບາຍດີ. ດຽວຖ່າຍໄວ້ໃຫ້ພີ່ນ້ອງເຮົາເບິ່ງ ໂດຍປີລະຄັ້ງເນາະ ຖ່າຍໄວ້ເບິ່ງເນາະ. ຂາຍດີເນາະ ແມ່ຄ້າກໍໄດ້. ຊ່ອງໃໝ່ ຊ່ອງໃໝ່ ຊ່ອງຢູທູບເດີ. ດຽວໄດ້ເບິ່ງ ດຽວໄດ້ເບິ່ງ. ຈັ່ງໃດພີ່ນ້ອງບ້ານເຮົາສະບາຍດີບໍ່? ໂດຍ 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 ໂດຍ. ກິນເຂົ້າອີ່ມແລ້ວກໍເອົາບຸນນຳກັນເນາະ. ຂາຍດີບໍ່ເນາະຮ້ານນີ້ເນາະ? ໂອ້ ແຊບໆ ພີ່ນ້ອງທາງອາເມລິກາເພິ່ນໄດ້ກິນບໍ່ເນາະ ເຂົ້າຈີ່ນີ້ເນາະ? ເຂົ້າຈີ່ບ້ານເຮົາແຊບຫຼາຍເດີ. ຈັກຊີ້ລະພີ່ນ້ອງ ບ້ານເຮົາເຮັດຈັ່ງໃດເນາະ ມີບຸນມີສິນຕະຫຼອດ. ຮີດ 12 ຄອງ 14 ຮີດນີ້ຄອງຈຽງ. ອັນນີ້ກໍອີກຮ້ານໜຶ່ງ ເຈົ້າພາບເຈົ້າສັດທາເພິ່ນຂາຍດີຢູ່ເນາະ. ສາວເສື້ອແດງນີ້ເຂົ້າກ້ອງບໍ່? ສາວເສື້ອແດງເຂົ້າກ້ອງບໍ່? ເນີຍ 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 ໄປ ໄປ ຄົນຫຼາຍພີ່ນ້ອງ ຄົນຫຼາຍ. ສະບາຍດີ ຮ້ານນີ້ຂາຍດີບໍ່? ໂອ້ ຂາຍດີເນາະ ເຂົ້າຈີ່ 500 ກ້ອນເບິດເລີຍ. ໂອ້ ສາທຸ ມາຈາກອຸດອນທານີພຸ້ນນະ. ແມ່ນບໍ່? ໂອ້ ສາທຸນຳເດີ ກ້ອນງາມເດີ ພຸ້ນນະ ຜ້າປ່າບ້ານເຮົານີ້ເດີ ພີ່ນ້ອງຢູ່ຕ່າງປະເທດຊິໄດ້ກໍມາເດີ ນີ້ເດີ. ອັນນີ້ເອື້ອຍວອນເດີ ເອື້ອຍໃຫຍ່ ເອື້ອຍໃຫຍ່ ບ້ານນ້ຳແຈກເນາະ. ໂດຍ ມີບຸນຄ້ຳນຳສູ່ເດີລະເດີ. ໂດຍ ຜູ້ໃດກິນຜູ້ໃດທານກໍໄດ້ນະ. ໂດຍ ກິນຢ່າບົກ ໃຫ້ມັນຂຶ້ນເມືອບໆເດີນ້ອງເດີ. ໂອ້ ສາທຸ ເບິດ 500 ກ້ອນຂາຍດີ. ໂດຍ ໂດຍ ໂຮງທານເຝີ. ໂອ້ ອັນນີ້ກໍຂາຍດີເນາະ. ພີ່ນ້ອງ ກິນເຂົ້າຈີ່ຊ່ອຍແມ່ນະລູກ. ເດີພີ່ນ້ອງເດີ ຂາຍເຂົ້າຈີ່ ເຈົ້າພາບເຈົ້າສັດທາເພິ່ນມາຂາຍເຂົ້າຈີ່ມື້ນີ້. ເຂົ້າຈີ່ແຊບ. ເຂົ້າຈີ່ແຊບ ເຂົ້າຈີ່ໃສ່ນົມ ເຂົ້າຈີ່ໃສ່ນົມ. ມາເດີພີ່ນ້ອງເດີ ພີ່ນ້ອງທາງຕ່າງປະເທດມາກິນເຂົ້າຈີ່ໃສ່ນົມບ້ານເຮົາ. ນົມສົດ ນົມສົດ ນີ້ນົມສົດອີກພີ່ນ້ອງ. ຄົນຂາຍບໍ່ສົດ. ໂອ້ ຮ້ານນີ້ຂາຍຊິເບິດແລ້ວເນາະ. ຂາຍແຕ່ເຊົ້າ ຊິໝົດແລ້ວ. ໄດ້ບຸນຮັບສິນຮັບພອນ ຮັບບຸນຮັບກຸສົນນຳກັນເດີພີ່ນ້ອງເດີ. ຜູ້ໃດຢູ່ບ້ານນ້ຳແຈ້ງ ຫຼືວ່າຢູ່ທາງຕ່າງປະເທດ ລູກຫຼານບ້ານນ້ຳແຈ້ງ ຂໍໃຫ້ຮັບ ເອົາ ທ່ານເທືອນ ສີວິໄສຫວາ? ຈັນທະວິໄລເນາະ. ອັນນີ້ຕູ້ໂຮມ ສີສຸວັນ. ອັນນີ້ຕູ້ຫຍັງນີ້? ຕູ້ໄຊ ພັນທະວົງ. ອໍ ຕູ້ໄຊ ພັນທະວົງເດີ. ນີ້ເປັນເຈົ້າພາບເຈົ້າສັດທາອີກສອງສາມທ່ານ ເພິ່ນຢູ່ນຳກັນນີ້. ຄາລິຟໍເນຍ ທາງຄາລິຟໍເນຍ ທາງເທັກຊັສແຫຼະ ໄປພຸ້ນລະ. ມີການປ່ຽນແປງຫຼາຍ ພໍ່ແມ່ພີ່ນ້ອງ ວັດບ້ານນ້ຳແຈ້ງ ແຕ່ກ່ອນກໍເປັນວັດ ດັ້ງເດີມກໍເປັນວັດທີ່ບໍ່ໃຫຍ່ເນາະ ແຕ່ຕອນນີ້ກໍພັດທະນາ ແລ້ວກໍສ້າງສາມາຫຼາຍທ່ານ ມີເຈົ້າພາບເຈົ້າສັດທາທີ່ມາຈາກຕ່າງປະເທດເພິ່ນສ້າງ ຮ່ວມມືກັນ ຕອນນີ້ກໍໄດ້ວັດວາງາມແລ້ວ ວັດງາມແລ້ວຕອນນີ້ນະ. ສາລາໂຮງທຳ ອອກຕົນຍາດໂຍມເພິ່ນຫຼາຍ. ມ່ວນ ມ່ວນ ຄຶກຄື້ນພີ່ນ້ອງ ຄຶກຄື້ນຫຼາຍ ມ່ວນ. ຂໍຝາກໃຫ້ FC ຫຼືວ່າຜູ້ໃດທີ່ໄດ້ເບິ່ງຄລິບນີ້ ໃຫ້ໄດ້ບຸນໄດ້ກຸສົນເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ມີແຕ່ໂຊກແຕ່ລາບ. ນີ້ເດີ ຊື່ວັດ ພໍ່ແມ່ພີ່ນ້ອງບ້ານນ້ຳແຈ້ງ ເມືອງໂພນໂຮງ ແຂວງວຽງຈັນ ວັດມະຫາໂພທາລາມ ນ້ຳແຈ້ງເດີ. ນີ້ກໍເປັນພະອົງຕື້ ພະໃຫຍ່ອົງໜຶ່ງເນາະ ທີ່ສວຍສົດງົດງາມ. ໃຫຍ່ເດ້ພີ່ນ້ອງ ທັງໃຫຍ່ທັງສູງ ປະມານ 5-6 ແມັດໄດ້ເນາະ. ເອົາ ຍິ້ມໄປ ຍິ້ມໄປ ຍິ້ມຄັກໆ ຍິ້ມຄັກໆ. ໂອ້ ອັນນີ້ກໍເພິ່ນຂາຍເຂົ້າປຽກເນາະ ປຽກແຊບໆ ພີ່ນ້ອງ. ພີ່ນ້ອງທີ່ໄດ້ເບິ່ງໄດ້ຊົມກໍຢາກເຂົ້າປຽກກໍສັ່ງນຳເພິ່ນເດີ. ນີ້ເຊັ່ນລາວບອກ. ອັນນີ້ເຈົ້າພາບ ເຈົ້າສັດທາບ້ານໃດນີ້? ບ້ານໂພນງາມ. ໂອ້ ບ້ານໂພນງາມ ເມືອງໂພນໂຮງ ແຂວງວຽງຈັນເນາະ. ບ້ານໂພນງາມ ໂພນໂຮງ ນ້ຳລິນ ຮ່ວມກັນ ຮ່ວມກັນ ເຈົ້າສາວ. ເອົາ ແນະນຳໂຕແດ່ດູ. ຜູ້ສາວເກົ່າ ອັນນີ້ແມ່ນ້ອຍດົງເຫັນເດີ. ໂອ້ ແມ່ນ້ອຍດົງເຫັນ. ອັນນີ້ ອັນນີ້ແມ່ນແມ່ແດງເດີ. ໂອ້ ແມ່ແດງ. ອັນນີ້ແມ່ຫຍັງເນາະ? ອັນນີ້ແມ່ແອເດີ. ເປັນແມ່ເບິດລະຫວາ ນຶກວ່າເປັນສາວຢູ່. ເປັນແມ່ໝົດແລ້ວ. ໂອ້ ເປັນແມ່ຕູ້ແລ້ວ. ໂດຍ ໂດຍ ໂດຍ. ໄປວັດໄປວາ ເອັຟຊີລະແມ່ນ ຊອກພໍ່ເຖົ້າໃຫ້ແດ່ເດີ. ໂອ້ ຊອກພໍ່ເຖົ້າເນາະ. ແມ່ນ. ເອົາເດີ ຜູ້ໃດຢູ່ທາງເທັກຊັສ ທາງຄາລິຟໍເນຍ. ເດີ ນີ້ຍັງວ່າງເດີ. ໂດຍ ມີຜູ້ວ່າງຢູ່ເດີນີ້ເດີ ຢູ່ຄລິບນີ້ນະ. ວ່າງຜູ້ໜຶ່ງເດີ ຊ່ອງມາຊ່ອງ ເຂົ້າໄປ ກໍໄດ້ ເຂົ້າໄປເບິ່ງຢູ່ຊ່ອງອັນນ່າ ຮັກຄົນລາວເດີ ເປັນພາສາອັງກິດ. ແມ່ນຫວາ? ຮັກຄົນລາວ. ຢ່າໄປອອກຊ່ອງຢູທູບ. ດຽວຊິມີຜູ້ບ່າວທາງຄາລິຟໍເນຍ ທາງເທັກຊັສຕິດຕໍ່ມາ. ໂດຍ ສາວ ໂດຍ ສາວໂພນງາມເດີ ສາວໂພນງາມ ສາວນ້ຳລິນ. ອັນນັ້ນຈັ່ງວ່າກັນເດີ ອັນນັ້ນເດີ ເນາະ. ພວກຜູ້ສາວເກົ່ານີ້ນະ. ໂອ້ຍ ໂດຍ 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 ໂດຍ. ໂອ້ຍ ມີແຕ່ຜູ້ງາມໆ ແໝ ບ້ານເຮົານີ້. ເອົາ ໃຫ້ໄດ້ບຸນໄດ້ກຸສົນຫຼາຍໆ. ໂອ້ ອັນນີ້ແຈ່ວປາ ແຈ່ວປາແດກເດີພີ່ນ້ອງ. ໝາກແຄນ ໂອ້ຍ ໝາກແຄນຫຼືໝາກມາດນີ້ບັດນີ້. ຂອບໃຈເດີ. ຝາກພີ່ຝາກນ້ອງທາງຕ່າງປະເທດ ຜູ້ໃດຢາກໄດ້ໝາກແຄນ ກໍສັ່ງມາ ຄອມເມັນມາເດີ ດຽວຈັດໃຫ້ ຫາໃຫ້ໄດ້. ອັນນີ້ເປັນພໍ່ແມ່ພີ່ນ້ອງເພິ່ນເຂົ້າມາຂາຍເຄື່ອງຂາຍຂອງເນາະ. ອ່ະ ພາມາເບິ່ງໂຊນຂາຍເຄື່ອງຂາຍຂອງກ່ອນ. ສະບາຍດີ ຂາຍດີບໍ່ນໍ? ຂາຍຊີ້ນເນາະ. ໂອ້ ນີ້ພີ່ນ້ອງຕ່າງປະເທດເຮົາ ຄັນຢາກໄດ້ຊີ້ນໄໝງາມໆ ກໍຕິດຕໍ່ມາທາງເພິ່ນເດີ. ນີ້ແມ່ນຊີ້ນລາວເຮົາເບິດ. ຝ້າຍລາວ ເພິ່ນ ໃຜຢາກໄດ້ ໃຜຢາກສັ່ງເພິ່ນຕັດພ້ອມບໍ່ ຫຼືວ່າຂາຍຢ່າງດຽວ? ຂາຍຢ່າງດຽວ. ຂາຍຢ່າງດຽວເນາະ. ມີເບີໂທບໍ່? ເທົ່າໃດລູກ? 91078414. ເອົາອີກບາດໜຶ່ງ. 91078414. 91078414. ພີ່ນ້ອງທີ່ຢູ່ທາງເທັກຊັສ ທາງຄາລິຟໍເນຍ ຢາກໄດ້ຊີ້ນໄໝລາວ ໂທຕາມເບີນີ້ເດີພີ່ນ້ອງເດີ ສັ່ງເພິ່ນ ມີແຕ່ໂຕງາມໆ. ອັນນີ້ແຕ່ຂ້າພະເຈົ້າຖ່າຍໃຫ້ເບິ່ງຊື່ໆ ເພາະວ່ານຸ່ງບໍ່ເປັນ. ນີ້ເດີພີ່ນ້ອງເດີ. ເພິ່ນຂາຍຫຼາຍໂຕຫຼາຍສີເນາະ. ຂາຍຫຼາຍສີ. ຂາຍຫຼາຍສີ. ນີ້ ອັນນີ້ເອື້ອຍຫຍັງນີ້? ແມ່ບຸນລ້ອມ. ແມ່ບຸນລ້ອມ ບ້ານ ອັນບ້ານນ້ຳອ້າງ ເມືອງທຸລະຄົມ. ໂອ້ ບ້ານນ້ຳອ້າງ ເມືອງທຸລະຄົມເດີພີ່ນ້ອງເດີ ແມ່ບຸນລ້ອມ. ໂດຍ ໂດຍ ຂອບໃຈ. ອັນນີ້ເພິ່ນກໍຂາຍແຈ່ວເນາະ. ຂາຍແຈ່ວ ຂາຍຢາດົມ. ນີ້ແມ່ນພາບລວມຂອງງານເດີພີ່ນ້ອງເດີ. ອັນນີ້ແມ່ນຫຍັງອັນນີ້? ເຄັກ ເຄັກ ບໍ່ເຄັບ. ໂອ້ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາ ໂອ້ຍ ເຮັດເປັນດາວກໍເປັນ. ຂາຍແຜ່ນເທົ່າໃດນີ້? ນະໂມຕັດສະ ພະຄະວະໂຕ ແຜ່ນໜຶ່ງ 20 ອະຣະຫະໂຕ ສຳມາ ໂອ້ ແຜ່ນໜຶ່ງ 20,000 ພີ່ນ້ອງ. ເຄັບ ນະໂມຕັດສະ ແຊບໆ ຂໍອະນຸຍາດຖ່າຍເດີ. ຍິ້ມແດ່ ຍິ້ມເຂົ້າກ້ອງແດ່. ມີແຕ່ເຈົ້າພາບເຈົ້າສັດທາ ມີແຕ່ຄົນມີບຸນມີສິນທັງນັ້ນເຂົ້າມາມື້ນີ້ນະ. ຂໍອະນຸຍາດເດີ. ມະຍັງ ພັນເຕ ຕັງ ສະກຸລະຈີວະລານິ ກະປະລຸທານິ ປັດໄຈຍານິ ປິນດະປາກາ ພິກຂຸສັງຄັດສະ ໂອໂນສະຍາມະ ສາທຸໂນ ໂອ້ ຫຼາຍພີ່ນ້ອງ ມີຫຼາຍ ພິກຂຸສັງໂຄ ມີແຕ່ເຈົ້າພາບເຈົ້າສັດທາທັງນັ້ນ. ອິມານິ ມະຍັງ ພັນເຕ ຮະ ຕັງ ສະກຸລະ ມາແຕ່ພໍ່ຕູ້ໃຫຍ່ ພໍ່ຕູ້ນ້ອຍບໍ່ມາ. ກະປະລຸທານິ ອັນນີ້ກໍເຈົ້າພາບເຈົ້າສັດທາເພິ່ນເດີ ນີ້ເດີ. ໝານ້ອຍເບບີນີ້. ສັບພະວັດຖຸທານານິ ປະຕິຄັນ ເອົາ ຝາກເຖິງ ຝາກສະບາຍດີພີ່ນ້ອງທາງເທັກຊັສແດ່. ທາງແສງຈັນ ແສງເງິນ ເພິ່ນບໍ່ໄດ້ມາຮ່ວມ ເພິ່ນກໍສົ່ງບຸນສົ່ງທານມາມື້ນີ້ເນາະ. ຂໍໄດ້ຮັບສິນ ຮັບພອນ ຮັບບຸນ ຮັບກຸສົນເດີ. ແສງເງິນ ແສງທຽນ ໄດ້ບຸນ ນຳກັນເດີ. ເອົາ ຜູ້ນີ້ກໍໄປທ່ຽວເທັກຊັສກ່ອນ. ບິນທະບາດ ປັດໄຈ ແລະ ເຄື່ອງບໍລິວານທັງຫຼາຍເຫຼົ່ານີ້ ໃຫ້ແດ່ພະສົງ ຂໍພະສົງຈົ່ງຮັບ ຊຶ່ງວັດຖຸທານຂອງພວກຂ້ານ້ອຍທັງຫຼາຍ ເພື່ອປະໂຫຍດ ເພື່ອຄວາມສຸກ ເພື່ອມັກຜົນນິບພານ ແກ່ພວກຂ້ານ້ອຍທັງຫຼາຍ ຕະຫຼອດກາລະນານເທີ້ນ. ສາທຸ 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 ອະນຸໂມທາມິ. ອ້າວ ຮັບສິນຮັບພອນເດີ ພໍ່ແມ່ພີ່ນ້ອງທີ່ໄດ້ເບິ່ງຄລິບນີ້ ຂໍໃຫ້ມີໂຊກມີລາບ ຫາຍເຈັບຫາຍຈົນເດີພີ່ນ້ອງເດີ. ກ່າວຄຳອາລາທະນານິມົນອາຈານສິນໄຊ ອາຄາວະໂຍ. ຂໍອະນຸຍາດເດີ ຖ່າຍວິດີໂອ ກາຍໜ້າກາຍຕາ ຍິ້ມແຍ້ມແຈ່ມໃສ ມີແຕ່ຄົນມີບຸນເນາະ ຄົນມີບຸນມາມື້ນີ້. ທັງອ້າຍຈົວ ທັງຄູບາເນາະ ຢູ່ພີ້ເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນີ້ປະຈຳຢູ່ວັດບ້ານເຮົານີ້ຫວາ? ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ເພິ່ນກໍນິມົນມາຫຼາຍວັດເນາະ. ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປຸນຍານິ ປະລະໂລກັດສະມິງ ປະຕິດຖາໂຫນຕິ ປານິນັງ ສັກກະຈັງ ໂສຕະໂພ ຕິ. ໂອ້ ຕົ້ນເງິນຕົ້ນຄຳ ຕົ້ນມະຫາກະຖິນເພິ່ນງາມໆ ພີ່ນ້ອງ. ຂ້ານ້ອຍເອງຂໍນອບໄຫວ້ຄຸນພະສີລັດຕະນະໄຕ ຈົ່ງມາເປັນ ເຈົ້າພາບເຈົ້າສັດທາ ຊື່ທ່ານໜູພອນ ຂໍນ້ອມນະມັດສະການ ມະຫາລາດບຸດດີ ແມ່ນບໍ່? ກຳມະການສູນກາງ ເຈົ້າພາບເຈົ້າສັດທາ ກອງກະຖິນ ທ່ານເປັນປະທານ ອພສ ແຂວງວຽງຈັນ ໂດຍຄວາມປະຈຳການ ອພສ ແຂວງ ທັງເປັນຮອງປະທານ ອພສ ເມືອງໂພນໂຮງ ພຸດທະສີມາ ບ້ານນ້ຳແຈ້ງ ຕະຫຼອດເຖິງ ເດີພີ່ນ້ອງ ພະເຖລານຸເຖລະ ທຸກອາດທຸກອົງ ທຸກຮູບທຸກນາມ ແລ້ວຕອນນີ້ເພິ່ນກໍຍັງ ຈະເລີນສຸກ ຈະເລີນພອນ ຕ້ອງການ ບັນດາອອກຕົນຍາດໂຍມ ບັນດາເຈົ້າພາບ ທີ່ມາພັດທະນາວັດໃຫ້ ການນຳຂັ້ນສູງ ອະດີດ ສວຍງາມ ໄວ້ໃຫ້ລູກໃຫ້ຫຼານໄດ້ສືບຕໍ່ສັກກາລະບູຊາຕໍ່ເນາະ ພີ່ນ້ອງເນາະ. ຜູ້ໃດມີສັດທາ ຢາກຮ່ວມທຳບຸນທຳທານ ຢາກຮ່ວມສ້າງ ໃຫ້ແກ່ພວກເຮົາທັງຫຼາຍ ເຂົ້າມາວັດທັງທີ ເຮົາກໍສ້າງຄວາມດີເອົາໄວ້ ມາວັດທັງທີ ກໍຢາກໃຫ້ມາວັດແທກຈິດ ວັດແທກໃຈຂອງອອກຕົນຍາດໂຍມ ມາຮັບຟັງພະສັດທຳມະເທດສະໜາ ເພື່ອໃຫ້ສະຕິປັນຍາແກ່ແມ່ອອກພໍ່ອອກຂອງພວກເຮົາທັງຫຼາຍ. ຄືໃນປັດຈຸບັນນີ້ ເຮົາຊິເຫັນໃນຫຼາຍຢ່າງ ຄືເປັນປາກົດການຫຍໍ້ທໍ້ໃນສັງຄົມ. ແມ່ອອກພໍ່ອອກເຮົາສ່ວນຫຼາຍເຂົ້າມາວັດ ມາເຮັດບຸນ ແຕ່ຍັງບໍ່ທັນຮູ້ອານິສົງຂອງບຸນໄດ້ຢ່າງເຕັມທີ່ ແຕ່ຍັງບໍ່ທັນຮູ້ວ່າບຸນນີ້ມັນເປັນໂຕຈັ່ງໃດ ອານິສົງມັນເປັນແບບໃດ. ພວກເຮົາມີແຕ່ຮູ້ວ່າຢາກໄດ້ບຸນ ຢາກໄດ້ບຸນ ພັນເອກບຸນກອມ ແຕ່ເຮົາຍັງບໍ່ເຂົ້າໃຈກ່ຽວກັບເນື້ອນາບຸນ ໃນການສ້າງບຸນ ໃນການສ້າງບາລະມີ. ຄືມື້ນີ້ ສິ່ງທີ່ແມ່ອອກບໍ່ຮູ້ກະຊິໄດ້ຮູ້, ສິ່ງທີ່ບໍ່ເຄີຍຟັງກະຊິໄດ້ຟັງ, ສິ່ງທີ່ບໍ່ເຄີຍໄດ້ຍິນກະຊິໄດ້ຍິນ. ດັ່ງນັ້ນແລ້ວ ຈົ່ງຕັ້ງຈິດຕັ້ງໃຈຟັງທຳດ້ວຍຄວາມເຄົາລົບ ບໍ່ນົບກະໄດ້ເດີ. ພວກເຮົາໄດ້ມາເຮັດບຸນທັງທີ ຢ່າສູ່ ອັນນັ້ນໄດ໋ແມ່ອອກ ຢ່າສູ່ເສຍທີຊິບໍ່ໄດ້ຟັງທຳ. ດັ່ງບູຮານເພິ່ນວ່າ ເສຍແຮງສ້າງກະຖິນແຮ່ບໍ່ໄດ້ແຫ່ ຜູ້ບໍ່ໄດ້ສ້າງແທ້ໆ ສັງມາໄດ້ແຫ່ໄປ. ແຕ່ອາຈານກະເຊື່ອໝັ້ນວ່າແມ່ອອກພໍ່ອອກຂອງພວກເຮົາທັງຫຼາຍມາໃນນາທີນີ້ ຕັ້ງຈິດຕັ້ງໃຈມາແຕ່ບ້ານມາແຕ່ຊ່ອງ ຖືວ່າສະຫຼະອັນພໍສົມຄວນແລ້ວ ຈຶ່ງມາສ້າງບຸນສ້າງບາລະມີ ສ້າງບຸນສ້າງກຸສົນ. ການເຮັດບຸນແນວໃດຈັ່ງຊິເປັນບຸນ ແນວໃດຈັ່ງຊິເປັນອານິສົງໃຫ້ແກ່ແມ່ອອກພໍ່ອອກຂອງພວກເຮົາ. ທີ່ເຮົາບອກເຫັນທາງເບື້ອງໜ້ານີ້ ເພິ່ນວ່າກຳລັງວ່າຕັ້ງກອງຜ້າປ່າ. ເປັນຈັ່ງໃດຈຶ່ງວ່າເອີ້ນກອງຜ້າປ່າ? ດ້ວຍເຫດຜົນໃດ? ເຮົາຊິສົງໄສແລ້ວ. ກອງຜ້າປ່າກະແມ່ນກອງອັດຖະບໍລິຂານແປດປະການແລ້ວ ເຄື່ອງແປດຄືເກົ່າ ຢູ່ໃນກອງອັດຖະ ໃນກອງບຸນ ເຄື່ອງແປດ. ເຄື່ອງແປດມັນມີຫຍັງແດ່? ເຄື່ອງແປດ ມີຜ້າໄຕຈີວອນ ມີບາດ ມີເຂັມ ມີເຄື່ອງກອງນ້ຳ ແລ້ວກະຜ້າສະບົງ ຜ້າສັງຄະຕິ ເພິ່ນຈຶ່ງເອີ້ນວ່າເຄື່ອງແປດ. ອັນໃດອັນໜຶ່ງມັນຂາດໃນເຄື່ອງແປດ ເພິ່ນຈະບໍ່ເອີ້ນວ່າກອງອັດຖະ. ອັດຖະແປວ່າຫຍັງ? ອັດຖະແປວ່າແປດ. ສະແດງວ່າພວກເຮົາຖວາຍເຄື່ອງແປດ. ໃນສູດໃນທຳເພິ່ນກ່າວໄວ້ວ່າ ນໍ ນາຍິງຊາຍຜູ້ໃດ ຖ້າໄດ້ມາສ້າງກອງອັດຖະບໍລິຂານແປດປະການ ຈະໄດ້ຜະລະອານິສົງຢູ່ 36 ກັບ. ບໍ່ແມ່ນວ່າອາຈານບອກ 836 ເດີ ອອກເດີ. ວ່າ ໂອ້ຍ ກູວ່າຟັງເອົາເລກ ບໍ່ແມ່ນ 836. ສະແດງວ່າຄຳວ່າ 36 ກັບແມ່ນຫຍັງ? ກັບເອີ້ນວ່າຄືອະສົງໄຂ. ກັບຄືເຮົາມາສະເຫວີຍຊາດ. ສະແດງວ່າແມ່ອອກພໍ່ອອກຂອງພວກເຮົາທັງຫຼາຍ ຊິໄດ້ມາເກີດໃນມະນຸດສົມບັດຢູ່ 36 ຊາດ. ຄຳວ່າມະນຸດສົມບັດຈະເກີດມາເປັນຜູ້ຮັ່ງຜູ້ມີ ຜູ້ລ່ຳຜູ້ລວຍ 32 ຢ່າງຂອງຄຳວ່າມະນຸດສົມບັດໃດ໋. ບໍ່ແມ່ນວ່າເກີດມາມະນຸດສົມບັດ ໂອ້ຍ ຍັງເປັນຂີ້ລ້ອງຈ້ອງຈ້ອຍ ກົ້ນຂີ້ຕ້ອຍເຫຼັກໄຟນີ້ກໍບໍ່ວ່າເດ້ ຍັງທຸກຍາກປາກໝອງບໍ່ຍອງທ້ອງກຸ້ມ ກໍຍັງບໍ່ແມ່ນມະນຸດສົມບັດເພິ່ນເລີຍວ່າ ອັນໃດເອີ້ນວ່າມາສ້າງວິບາກກຳ. ດັ່ງນັ້ນແລ້ວ ແມ່ອອກພໍ່ອອກຂອງເຮົາທັງຫຼາຍ ການເຮັດບຸນ ບາງຄົນກໍເຮັດບຸນໄປຕາມປະເພນີ ຕາມຮີດຕາມຄອງ ກໍເລີຍບໍ່ຮູ້ຈັກກ່ຽວກັບເລື່ອງຂອງບຸນ. ບາງຄົນມາໃນມື້ນີ້ ບາງຄັ້ງກໍສັດທາຄູບາກໍຈຶ່ງມາ ສັດທາຄູບາຂໍກໍຈຶ່ງມາ ມາໂດຍບໍ່ແມ່ນເຈດຕະນາ. ບາງຄົນກໍມາໂດຍເຈດຕະນາສັດທາໃນພະພຸດທະສາສະໜາ. ບາງຄົນ ໂອ້ຍ ເຫັນອາຈານກໍມາເດ້ ຂ້ອຍຈຶ່ງຢາກມານຳເພິ່ນ. ເຫັນອາຈານຂໍມາ ກໍເລີຍຢາກມານຳເພິ່ນ. ພວກເຮົາປັດຈຸບັນນີ້ເອີ້ນວ່າກຳລັງເປັນ ເພິ່ນວ່າສັບທໍ ສັບທັງ ສັບຖວຍ ສັບເທີຍ. ຈັ່ງໃດຈັ່ງວ່າຈັ່ງຊັ້ນ? ສັບທໍ ເຫັນຄູບາອາຈານໜ້າຕາຫຼໍ່ໆ ແລ້ວຈັ່ງເກີດສັດທາ. ສັບທັງ ເຫັນຄູ ບາອາຈານດັງໆ ແລ້ວຈະເກີດສັດທາ, ຄັນບໍ່ດັງກໍຊິບໍ່ມາ. ຄັນເຄີຍຢາກໄດ້ຄູບາເປັນລູກເຂີຍ ຈຶ່ງເກີດສັດທາ, ແຕ່ອາຈານກໍວ່າຄືຊິບໍ່ເປັນຕິບໍ. ສັດທວຍ ຄູບາບອກເລກບອກຫວຍ ຈຶ່ງເກີດສັດທາ. ບາງຄົນກໍເປັນຈັ່ງຊັ້ນ, ແຕ່ວ່າພວກເຮົາຢ່າສູ່ເປັນແບບນັ້ນ. ໃຫ້ເຮົາສັດທາອັນແທ້ຈິງໃນຄຳສອນຂອງພຸດທະເຈົ້າ. ພຸດທະ ເຮົາເພິ່ນເປັນຜູ້ຮູ້ຜູ້ຕື່ນຜູ້ເບີກບານດ້ວຍທຳ. ຄັນແມ່ອອກພໍ່ອອກນີ້ສັດທາໂຕບຸກຄົນ. ຍົກຕົວຢ່າງວ່າຄູບາກໍສິກກໍຊິບໍ່ມາຮອດວັດຮອດວາ ຄຽດ. ຄູບາກໍນີ້ກໍຊິບໍ່ມາຮອດວັດ. ໂອ້ ຄູບາ ຂ້ານ້ອຍສັດທາຄູບາອົງໜຶ່ງວ່າເພິ່ນຢູ່ວັດບ້ານນ້ຳແຈ້ງເດ້ ເພິ່ນໜີລະ ໂອ້ ບໍ່ມາດອກ ຄູບາອົງໃໝ່ມາຢູ່ ບໍ່ມາດອກ ຄຽດຫຼາຍ ບໍ່ມາແຫຼະ. ຢ່າສູ່ເປັນຈັ່ງຊັ້ນເດີ. ອົງໃດກໍຄືກັນ ຄັນເຮົາສັດທາໃນບໍວອນພະພຸດທະສາສະໜາ ສັດທາໃນຄຳສອນຂອງພະພຸດທະເຈົ້າ ເຖິງຄູບາອາຈານເພິ່ນຊິເປັນແບບໃດ ແນວໃດ ກໍເລື່ອງຂອງເພິ່ນແມ່ອອກ. ເພິ່ນວ່າບາບໄດ້ແກ່ຜູ້ທຳ ກຳໄດ້ແກ່ຜູ້ສ້າງ. ເພິ່ນຢາກໄດ້ທຳເອົາ, ເພິ່ນທຳໜ້າທີ່ຂອງເພິ່ນ, ເຮົາເຮັດໜ້າທີ່ຂອງເຮົາໃນນາມອຸບາສົກອຸບາສິກາ ເປັນຜູ້ຄ້ຳຈູນພະພຸດທະສາສະໜາ. ຄືເຮົາສັດທາໃນໂຕບຸກຄົນເກີນໄປ. ບັດນີ້ປະການອັນທີສອງ ການເຮັດບຸນນີ້ກໍສຳຄັນໄດ໋ແມ່. ການຕັ້ງກອງບຸນ ການເຮັດບອກເຮັດບຸນນີ້ ແຕ່ລະທ້ອງຖິ່ນນີ້ຊິແຕກຕ່າງກັນໄປ. ຈັ່ງໃດຈັ່ງວ່າແຕກຕ່າງກັນໄປ. ທາງເໜືອນີ້ກອງບຸນ ກອງອັດຖະເຂົານີ້ຊິສູງຊິໃຫຍ່ໄດ໋ແມ່ອອກເອີຍ. ສູງປານສາລາພຸ້ນໄດ໋ແມ່ອອກ ກອງທານເຂົາ. ຄັນທາງແຂວງອຸດົມໄຊນີ້ກໍຊິເປັນເຮືອນເປັນອີ່ຫຍັງ. ແຕ່ລະທ້ອງຖິ່ນຊິແຕກຕ່າງກັນໄປ ຄືເອີ້ນວ່າຄວາມເຂົ້າໃຈ. ຍົກຕົວຢ່າງ ຄືພໍ່ແມ່ເຮົາລົ້ມເສຍຫາຍຕາຍເສຍຈາກໄປ, ພໍ່ແມ່ນີ້ ຕົວເອງນີ້ມັກກິນຊີ້ນ ມັກກິນປາ ມັກກິນຊີ້ນງົວ ຊີ້ນສຳລາ ກໍເອົາຕັ້ງແຕ່ຊີ້ນງົວ ຊີ້ນສຳລາມາລົງວັດໄດ໋. ບາງຄັ້ງພໍ່ແມ່ຕົວເອງນີ້ ຕອນເປັນມະນຸດນີ້ ມັກກິນຈີ່ໜັງ ກໍເອົາຕັ້ງແຕ່ຈີ່ໜັງລົງໄປວັດ. ບັງເອີນນະ ຍາພໍ່ຢູ່ວັດຫັ້ນເອີ້ນວ່າບໍ່ມີແຂ້ວ, ຍາພໍ່ຫັ້ນນະໃສ່ແຂ້ວປອມ. ຄັນບໍ່ກິນຈີ່ໜັງ ແມ່ອອກເພິ່ນກໍຊິຄຽດ. ບັງເອີນແມ່ອອກເພິ່ນເອົາລາບງົວລາບຄວາຍຄູບາຫັ້ນ ບັງເອີນວ່າເປັນຄວາມດັນເປັນຕັນຊົງ. ຄັນໄປກິນກະຢ້ານປ່ວຍກັບປານນັ້ນ. ຜູ້ບາງຄົນບໍ່ເຂົ້າໃຈວ່າ ໂອ້ຍ ຂ້ານ້ອຍນີ້ເອົາອັນນັ້ນ ເອົາຈີ່ໜັງລົງມາ ຍາພໍ່ກໍຄືບໍ່ສັນ ຂ້ານ້ອຍຈັກຊິເອົາສັນຈັ່ງໃດ ແມ່ອອກເອີຍ ແຂ້ວກໍແຂ້ວປອມ ມັນກໍຢ້ານແຂ້ວລາວຫັກກໍພໍແຮງ. ສຳຄັນໃນການເຮັດບຸນ ພໍ່ຕົວເອງມັກແນວໃດກໍຊິເອົາແນວນັ້ນລົງ. ອັນນີ້ກໍບໍ່ຢາກໃຫ້ມີ ບໍ່ຢາກໃຫ້ເປັນເດີພໍ່ແມ່ເດີ. ຄືບາງບ່ອນໜັກໄປກວ່ານັ້ນແມ່ອອກ. ອັນນີ້ອາຈານຊິເຄີຍໄປເຫັນ ເຄີຍປະສົບພົບພໍ້. ແຕ່ກໍຊິບໍ່ບອກວ່າຢູ່ແຂວງໃດ ກໍຊິອາຍ. ຢູ່ພາກໜຶ່ງນີ້ແຫຼະ ຢູ່ພາກເໜືອໆພຸ້ນແຫຼະແມ່ອອກ. ມີແມ່ອອກຜູ້ໜຶ່ງ ລາວມາຖວາຍສັງຄະທານ ອາຈານກໍຮັບແຫຼະ. ບັງເອີນລາວໄປພໍ້ແມ່ນອີ່ຫຍັງຫວາ ເປັນດຳຢູ່ແມ່ອອກ ບັກຫຼັງລາຍ ໄປພໍ້ໄພ້. ອ້າວ ແມ່ອອກ ຈັ່ງໃດຄືເອົາໄພ້ມານີ້ ມາໃສ່ໃນພາເຂົ້າຂອງທານ. ໂອ້ ອາຈານ ສະໄໝພໍ່ຂ້ານ້ອຍລາວຍັງມີຊີວິດ ແມ່ຂ້ານ້ອຍຍັງມີຊີວິດ ລາວມັກຫຼິ້ນໄພ້. ຂ້ານ້ອຍກໍເລີຍເອົາຝາກໄພ້ໃຫ້ລາວ. ອາຈານກໍເລີຍບອກພະໂລວ່າ ໂອ້ ແມ່ອອກ ຄັນວ່າຝາກແຕ່ໄພ້ນີ້ກໍຊິບໍ່ເປັນບໍ ຊິບໍ່ມີເງິນລົງໄຕ ເພິ່ນເລີຍວ່າ. ເຈົ້າເລີຍວ່າ ໂອ້ຍ ບໍ່ມີເງິນເດ້ລູກ ຊິບໍ່ມາເຂົ້າຄວາມຝັນເຈົ້າຫວາ. ນີ້ແຫຼະຄືການບໍ່ເຂົ້າໃຈ ການເຮັດບຸນສຳຄັນໃດ໋ແມ່ອອກ. ພວກເຮົາທັງຫຼາຍ ແມ່ອອກກໍອອກມາເຮັດບຸນໃນມື້ນີ້ ກໍຢາກໃຫ້ຮູ້ເຂົ້າໃຈເຖິງອານິສົງຜົນທານ. ຄືພວກເຮົາມາໃນມື້ນີ້ ກໍຖືວ່າມາວັດ ເອີ້ນວ່າມະຫາໂພທາລາມ. ຄຳວ່າມະຫາແປວ່າໃຫຍ່. ສະແດງວ່າວັດນີ້ຂອງພວກເຮົານີ້ມີຕົ້ນໂພໃຫຍ່ ມະຫາແປວ່າໃຫຍ່ ໂພທາລາມ ຄືສະແດງວ່າຕົ້ນໂພຢູ່ວັດນີ້ໃຫຍ່. ມີຢູ່ບໍ່ຕົ້ນໂພແມ່ອອກ? ກ່ອນເພິ່ນຊິຊື່ວ່າວັດມະຫາໂພທາລາມນີ້ ສະແດງວ່າວັດບ້ານນ້ຳແຈກຂອງພວກເຮົານີ້ວັດໃຫຍ່ ໄດ໋ ເປັນວັດຕົ້ນໂພທີ່ໃຫຍ່ ຕົ້ນໂພທີ່ເກົ່າ ເພາະວ່າຕົ້ນສີມະຫາໂພນີ້ຄືບ່ອນພະພຸດທະເຈົ້າຂອງພວກເຮົາຕັດສະຮູ້. ຄຳວ່າວັດມະຫາໂພ ສະແດງວ່າວັດນັ້ນມີຕົ້ນໂພ. ວັດອຳພາວັນ ສະແດງວ່າວັດນັ້ນແມ່ນວ່າເອີ້ນວ່າວັດປ່າມ່ວງ ອຳພາແປວ່າວັດປ່າມ່ວງ. ເພິ່ນຈະຕັ້ງຊື່ບາງຄົນວັດອຳພາວັນ ແຕ່ຕົ້ນໝາກມ່ວງນັ້ນຫຼາຍ ສະແດງວ່າແປພາສາບາລີວ່າອຳພາ ແປວ່າເອີ້ນວ່າວັດປ່າມ່ວງ. ແຕ່ວ່າວັດຂອງພວກເຮົານີ້ວັດມະຫາໂພທາລາມ ແຕ່ກໍມີມະຫາເດ້ແມ່ອອກ. ບາງຄົນຊິບໍ່ຮູ້ປານໃດ ຄືພະອາຈານສິດທິເດດນີ້ ເພິ່ນເປັນມະຫາໃດ໋ ຈົບປະລິນຍາທຳສາມປະໂຫຍກ ມາຕັ້ງແຕ່ລາຊະອານາຈັກໄທ. ເພິ່ນກໍຊິຢາກເວົ້າອອກໄທໆແດ່ໜ້ອຍໜຶ່ງດອກ ອາຈານວ່າຕະຫຼອດຢູ່ວ່າພາສາລາວກໍໄດ້ຂະນ້ອຍ. ແຕ່ກີ້ອາຈານເຫັນເພິ່ນສະໄໝແຕ່ຄາວເພິ່ນເປັນຈຸວາພຸ້ນແຫຼະ ແຕ່ກີ້ກໍຢູ່ວັງວຽງ ກໍແນະນຳລູກສິດລູກຫາ ເຄີຍຢູ່ນຳແຕ່ເປັນຈົວນ້ອຍ ເພິ່ນກໍຈົນວ່າໄປຮຽນຢູ່ໄທ ຈົບຮອດປະລິນຍາຕີ ແລ້ວກໍຈົບມະຫາປະລິນຍາທຳສາມປະໂຫຍກ. ວັດກໍຊື່ວັດມະຫາ ຄູບາກໍແມ່ນມະຫາ ສຸດຍອດ ມະຫາແປວ່າໃຫຍ່. ດັ່ງນັ້ນແລ້ວ ອັນໃດບໍ່ເຂົ້າໃຈໃຫ້ມາຖາມເພິ່ນເດີແມ່ອອກເດີ ທາງດ້ານພະທຳມະວິໄນ. ສິ່ງໃດທີ່ແມ່ອອກບໍ່ເຂົ້າໃຈ ສິ່ງໃດທີ່ເຮົາບໍ່ຮູ້ ໃຫ້ຖາມເພິ່ນ. ພວກເຮົາມາເຮັດບຸນໃນມື້ນີ້ທັງຫຼາຍ ກໍລ້ວນແລ້ວຕັ້ງແຕ່ຢາກໄດ້ບຸນ ດັ່ງທີ່ອາຈານໄດ້ຍົກຫົວຂໍ້ທຳນັ້ນວ່າ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັງ ແປເປັນພາສາລາວຂອງພວກເຮົາວ່າ ບຸນເປັນທີ່ເພິ່ງຂອງແມ່ອອກພໍ່ອອກທັງຫຼາຍ. ຄຳວ່າບຸນເປັນທີ່ເພິ່ງຂອງພວກເຮົາທັງຫຼາຍ ລ້ວນແລ້ວຕັ້ງແຕ່ຝັກໃຝ່ບຸນ ລ້ວນແລ້ວຕັ້ງແຕ່ຝັກໃຝ່ກຸສົນ. ເຮົາທັງຫຼາຍແມ່ອອກພໍ່ອອກເອີຍ ເຮົາມາກໍມາແຕ່ໂຕເປົ່າ ເຮົາໄປກໍໄປແຕ່ໂຕເປົ່າໃດ໋. ສິ່ງທີ່ຕິດໂຕບັນດາທ່ານໄປໄດ້ ຄືບຸນກັບບາບ ຄືວ່າຄວາມຕາຍແຂນຄໍທຸກບາດຍ່າງ ຕື່ນມື້ເຊົ້າເຫັນໜ້າຈັ່ງວ່າຍັງ. ຄວາມຕາຍບໍ່ເລືອກເພດ ບໍ່ເລືອກໄວ ບໍ່ເລືອກຍິງ ບໍ່ເລືອກຊາຍ ບໍ່ເລືອກໄທ ບໍ່ເລືອກລາວ ບໍ່ເລືອກເຖົ້າ ບໍ່ເລືອກສາວ ບໍ່ເລືອກຂາວ ເລືອກດຳ ບໍ່ເລືອກຕ່ຳ ເລືອກສູງ ບໍ່ເລືອກລຸງແມ່ປ້າ ບໍ່ເລືອກພະເລືອກເຈົ້າ ບໍ່ເລືອກຊັ້ນວັນນະ. ຮອດຍາມຕາຍກໍຕ້ອງຕາຍ ຮອດຍາມຈາກກໍຕ້ອງຈາກ. ກ່ອນຊິເອີ້ນວ່າຈາກໂລກນີ້ທັງທີ ສ້າງຄວາມດີເອົາໄວ້. ດັ່ງນັ້ນແລ້ວ ແມ່ອອກພໍ່ອອກຂອງພວກເຮົາ ຢ່າສູ່ເປັນບ້ານໃກ້ທ່າ ບ້ານໃກ້ປ່າ ບັດປ່າເຮືອນເພ ບ້ານໃກ້ເຊອຶດປາແດກ ເຮືອນໃກ້ວັດໃກ້ວາ ແຕ່ບໍ່ເຂົ້າວັດຈັກເທື່ອ ກໍຢ່າສູ່ໃຫ້ເປັນແນວ. ບາງຄົນໄປວັດທຸກມື້ທຸກມື້ ແຕ່ບໍ່ເຂົ້າໃຈອານິສົງຜົນທານ ແຕ່ບໍ່ເຂົ້າໃຈໃນອຸປະທານທັງປວງ. ຄືພວກເຮົາທັງຫຼາຍໃນປັດຈຸບັນນີ້ ແນ່ນອນແລ້ວ ປັດຈຸບັນເກີດມາເປັນ ເອີ້ນວ່ານັບຕັ້ງແຕ່ກຳເນີດເກີດຂຶ້ນມາ ພວກເຮົາທັງຫຼາຍມັກຈະມີກາມະຕັນຫາ ເຮົາຄືຊິມີກາມະຕັນຫາ ພະວະຕັນຫາ ວິພະວະຕັນຫາ. ກາມະຕັນຫາແປວ່າຫຍັງ? ຄືເອີ້ນວ່າຕອນພວກເຮົາເປັນໄວໜຸ່ມໄວນ້ອຍ ຍັງມີກາມະຕັນຫາ ຄືຄວາມຢາກ ຄວາມຢາກ ໃນນາທີນີ້ ເອີ້ນວ່າມີກາມະຕັນຫາ ຄືຄວາມຢາກ ຢາກຮັ່ງ ຢາກມີ ຢາກລ່ຳ ຢາກລວຍ ຢາກຮັ່ງ ຢາກມີ ຢາກລ່ຳ ຢາກລວຍ ຢາກສ້າງຄອບສ້າງຄົວ ຢາກມີການງານທີ່ດີ ຄືຄວາມຢາກ. ແຕ່ວ່າໃນຄວາມຢາກຂອງແມ່ອອກໃນຊ່ວງໄວກາມະຕັນຫາ ບັງເອີນລະຍັງຄາເຮັດນັ້ນ ຄາເຮັດນີ້ ຄາເຮັດນີ້ເຮັດນັ້ນ ກໍເລີຍບໍ່ແລ້ວຈັກເທື່ອ ຈົນເອີ້ນວ່າເຂົ້າລະດັບສອງ ຄືພະວະຕັນຫາ. ພວກທ່ານທັງຫຼາຍນີ້ກຳລັງເຂົ້າສູ່ໄວພະວະຕັນຫາ ຄືຄວາມຫຍັງແມ່ອອກ? ຄືສະພາບຮ່າງກາຍເຮົາບໍ່ພ້ອມ. ເຮົາມັກຈະໄດ້ຍິນວ່າ ໂອ້ຍ ຜູ້ເຖົ້ານີ້ຢາກໄປເຮັດວຽກ ຢາກໄປເຮັດທຸລະກິດ 60 70 ກໍຢາກໄປເຮັດທຸລະກິດໄດ໋. ໂອ້ຍ ຢາກໄປເຮັດວຽກຢູ່ຕ່າງປະເທດກັບເດັກນ້ອຍເດ້ ຢາກໄປຄ້າໄປຂາຍ ເອີ້ນວ່າສະພາວະຮ່າງກາຍຂອງເຮົາມັນບໍ່ໃຫ້ແລ້ວ. ຈັກໜ້ອຍໂລກອະຫິວາ ເຈັບທ້ອງເຈັບໄສ້ ພະຍາດໄຂ້ໄມ້ເກີດມີມາ ຕັນໂຊເບົາຫວານກໍຕາມມາ ເອີ້ນວ່າສະພາວະຮ່າງກາຍຂອງພວກເຮົາ ຊິໄປເອີ້ນວ່າຢາກຮັ່ງ ຢາກມີ ຢາກລ່ຳ ຢາກລວຍ ມັນບໍ່ໄດ້ ເພາະວ່າຮ່າງກາຍເຮົາບໍ່ໃຫ້. ໃຈເຈົ້າໄດ້ຍົກຍອກ ແຕ່ວ່າຮ່າງກາຍ ສຸຂະພາບບໍ່ໃຫ້. ສະພາວະ